ຄົນໄທອີກຫຼາຍລ້ານຄົນຈະຮູ້ໄໝນາວ່າ ຖະໜົນຂອງເມືອງໄທອີກຕື່ມຫຼາຍພັນແຫ່ງທົ່ວປະເທດໄທ ທີ່ຫຼາຍຄົນຍັງບໍ່ເຄີຍຮູ້ວ່າຖະໜົນຂອງບ້ານຕົວເອງສວຍງາມຂະໜາດໄຫນທຸກຄົນ. ຄລິບດີໆ ພາບງາມໆ ບ່າວພິມຈັດມາໃຫ້ດູຢູ່ໃນຊ່ອງຂອງຄຸນພິມແບບເຕັມແມັກກັນເລີຍທຸກຄົນ. ມື້ນີ້ກັບພາບມຸມສູງ ຖະໜົນບາຍພາສ ແລະກໍຖະໜົນຫຼາຍໆສາຍທົ່ວປະເທດໄທ ສວຍງາມທີ່ສຸດ ສວຍງາມສຸດໆທຸກຄົນ. ຢາກຈະໃຫ້ FC ພີ່ນ້ອງຊາວໄທຫຼາຍຄົນທີ່ບໍ່ເຄີຍເຫັນ ເຂົ້າມາເບິ່ງໃນຄລິບຂອງຊ່ອງຄຸນພິມໃນມື້ນີ້ທຸກຄົນ ແລະເພື່ອຈະບໍ່ພາດຄລິບໃໝ່ໆຂອງຊ່ອງຄຸນພິມ ກໍຢ່າລືມຊ່ວຍກົດຕິດຕາມ ກົດໄລ ກົດແຊ Subscribe ຊ່ວຍເບິ່ງໂຄສະນາ ດູໂຄສະນາໃຫ້ຊ່ອງຄຸນພິມເດີທຸກຄົນ ໜຶ່ງຄົນຕໍ່ໜຶ່ງໂຄສະນາ ເພື່ອເປັນການສະໜັບສະໜູນຄ່າເນັດເລັກໆນ້ອຍໆ ໃນການໄປຫາຄລິບມາໃຫ້ທຸກຄົນໄດ້ເບິ່ງນະທຸກຄົນ. ຄລິບນີ້ພ້ອມທີ່ຈະໃຫ້ທຸກຄົນໄດ້ເບິ່ງແລ້ວທຸກຄົນ ໄປເບິ່ງພ້ອມໆກັນເລີຍ ໄປ. ມາທຸກຄົນ ຢາກຈະໃຫ້ພີ່ນ້ອງຊາວໄທອີກຫຼາຍລ້ານຄົນໄດ້ເບິ່ງວ່າຖະໜົນຢູ່ທີ່ເມືອງໄທ ຖະໜົນຢູ່ທີ່ບ້ານຂອງຕົວເອງ ສວຍງາມຂະໜາດໄຫນ. ບໍ່ວ່າຈະເປັນຖະໜົນຢູ່ທີ່ຊານເມືອງ ນອກເມືອງ ຕ່າງຈັງຫວັດ ແລະຖະໜົນຫຼາຍໆສາຍທົ່ວປະເທດໄທ. ມື້ນີ້ບ່າວພິມລວບລວມມາໃຫ້ເບິ່ງອີກຕື່ມຄລິບໜຶ່ງທຸກຄົນ ຄລິບໜຶ່ງ ແຕ່ວ່າບໍ່ແມ່ນຈຸດດຽວນະທຸກຄົນ ມີຫຼາຍຈຸດກັນເລີຍພີ່ນ້ອງ. ນີ້ງາມແຮງທຸກຄົນ. ຫຼັກໆກໍຄືເປັນຖະໜົນບາຍພາສນະທຸກຄົນ ບາຍພາສຢູ່ທີ່ເມືອງໄທ ສວຍມາກທຸກຄົນ. ໂອ້ໂຫ ສ້າງໄດ້ຍັງໄງທຸກຄົນ ທັງໆທີ່ຍັງບໍ່ມີບ້ານຄົນເລີຍ. ເປັນຫຍັງບ່າວພິມຈຶ່ງເວົ້າແບບນີ້ທຸກຄົນ ເພາະວ່າຄືຢູ່ບ້ານຂອງບ່າວພິມນະ ການສ້າງຖະໜົນຕ້ອງແບບ ຫຼັກໆກໍຈະຕ້ອງເປັນຖະໜົນງາມໆແບບຊີ້ນະທຸກຄົນ ຕ້ອງມີບ້ານ ເປັນໝູ່ບ້ານ ຫຼືວ່າເປັນຊຸມຊົນກ່ອນ. ແຕ່ນີ້ຄືເມືອງໄທຍັງບໍ່ມີໝູ່ບ້ານເລີຍທຸກຄົນ ເຂົາໄປສ້າງຄວາມຈະເລີນໄວ້ແລ້ວ ກໍຄືເສັ້ນທາງທີ່ສວຍງາມ ຫຼາຍເສັ້ນຫຼາຍສາຍ ບໍ່ວ່າຈະເປັນທາງດ່ວນ ຍົກລະດັບ ແຍກລະດັບ ຕ່າງລະດັບ ແລະກໍທາງຫຼວງ. ໂອ້ໂຫ ທຸກຄົນ ຈັງຫວັດຂອງພີ່ນ້ອງຊາວໄທຫຼາຍຄົນ ບ່າວພິມເຊື່ອວ່າຄລິບມື້ນີ້ກໍຄືແບບມັນມີຫຼາຍຈັງຫວັດນະທຸກຄົນ. ຖ້າຈະຖາມບ່າວພິມກໍຄົງຈະບໍ່ຮູ້ຈັກນະ ເພາະວ່າຫຼັກໆກໍຄືໄດ້ເອົາແຕ່ຄລິບມຸມສູງຂອງເສັ້ນທາງນີ້ແຫຼະມາໃຫ້ເບິ່ງ. ບ່າວພິມເຊື່ອວ່າ FC ຫຼາຍຄົນທີ່ເຂົ້າມາເບິ່ງ ຫຼືວ່າ FC ທ່ານໃໝ່ທີ່ເຂົ້າມາກໍອາດຈະຢູ່ໃນຈັງຫວັດທີ່ວ່າຢູ່ໃນຄລິບນີ້ແຫຼະທຸກຄົນນະ. ເຊື່ອໂລດວ່ານີ້ງາມແຮງທຸກຄົນ. ໂອ້ຍ ພີ່ນ້ອງຄິດວ່າຢູ່ຕ່າງປະເທດ ຢູ່ຍີ່ປຸ່ນ ຢູ່ອາເມລິການະ ແຕ່ນີ້ຄືປະເທດໄທຈ້າທຸກຄົນ. ຄວາມຈະເລີນກັບເສັ້ນທາງຫຼາຍໆສາຍ. ຜ່ານມາກໍບ່າວພິມເຄີຍເອົາຄລິບກ່ຽວກັບຖະໜົນສ້າງໃໝ່ໆນະທຸກຄົນມາໃຫ້ເບິ່ງ ແຕ່ນີ້ຄືແບບເປັນຖະໜົນທີ່ວ່າຜ່ານມາຫຼາຍປີແລ້ວ ແຕ່ວ່າຍັງສວຍນະທຸກຄົນ. ນີ້ຄືຢູ່ທີ່ພັດທະຍາທຸກຄົນ ເປັນບາຍພາສນະ ຖະໜົນບາຍພາສຢູ່ທີ່ພັດທະຍາ ສວຍມາກທຸກຄົນ. ພັດທະຍາກັບບ່າວພິມກໍບໍ່ຄ່ອຍໄດ້ເອົາຄລິບມາໃຫ້ດູນະທຸກຄົນ ຫຼັກໆກໍຈະເປັນຜ່ານມາເຄີຍທຳແຕ່ແບບແຫຼ່ງທ່ອງທ່ຽວ ແຕ່ນີ້ຄືເສັ້ນທາງທຸກຄົນ ພັດທະຍາກໍໂຄດ ໂຄດຈ້າບອະທຸກຄົນ. ມາອີກຕື່ມຈຸດໜຶ່ງທຸກຄົນ ຈຸດນີ້ກໍ ໂອ້ໂຫ ຍັງໃໝ່ໆສົດໆຮ້ອນໆເລີຍທຸກຄົນ. ຖະໜົນຂອງເສັ້ນຈະລາຈອນກໍຖືວ່າຊັດເຈນກັນເລີຍນະ ອາດຈະເພິ່ງສ້າງເສັດບໍນະ ຫຼືວ່າເປີດໃຫ້ໃຊ້ແລ້ວບໍທຸກຄົນ ເພາະວ່າບໍ່ຄ່ອຍມີລົດເຍອະເລີຍ. ສວຍມາກທຸກຄົນ. ໂອ້ຍ ພີ່ນ້ອງ ນີ້ແຫຼະ ບ່າວພິມກ້າກາລັນຕີເລີຍວ່າ ຊ່ອງຂອງບ່າວພິມທຸກຄົນ ຈະໄດ້ເຫັນຄລິບໃໝ່ໆແນ່ນອນນະ ກ່ຽວກັບປະເທດໄທ ຄລິບທີ່ຫຼາຍຄົນບໍ່ເຄີຍເຫັນ. ຜູ້ໃດບໍ່ເຄີຍເຫັນກ້າຄອມເມັນບອກທຸກຄົນວ່າ ຖະໜົນສວຍໆທີ່ຢູ່ໃນຄລິບຂອງບ່າວພິມທີ່ມາໃຫ້ເບິ່ງໃນມື້ນີ້ຫຼາຍໆຄລິບນີ້ທຸກຄົນ ຜູ້ໃດບໍ່ເຄີຍເຫັນໄດ້ຕັ້ງແຕ່ເກີດມາ ສວຍມາກທຸກຄົນ ເຫັນບໍ່? ໂອ້ມາຍກອດ ທຸກຄົນ ອັນນີ້ເໝືອນຖະໜົນໄປຕ່າງປະເທດເລີຍນະທຸກຄົນ ນີ້ເໝືອນກັບຖະໜົນອາເມລິກາເລີຍ. ຜ່ານທົ່ງນານະທຸກຄົນ ທົ່ງນາທົ່ງພຽງ ແລ້ວກະດ້ານຂ້າງໜຶ່ງກໍຈະເປັນປ່າແບບໜາທຶບກັນເລີຍ. ວ້າວ ສະຫຼັບເຂົ້າມາໃນຕົວເມືອງທຸກຄົນ ຕົວເມືອງ ໂອ້ມາຍກອດ ພີ່ນ້ອງ ໃຫຍ່ໂຕມະໂຫລານນະ ເສັ້ນທາງຢູ່ຕົວເມືອງ. ນີ້ກໍອາດຈະແມ່ນຢູ່ຕ່າງຈັງຫວັດທຸກຄົນ. ວ້າວ ທຳຄລິບຖະໜົນທີໄລທຸກຄົນ ບ່າວພິມກໍບໍ່ເຂົ້າໃຈນະ ເປັນຫຍັງແບບສະເພາະບ່າວພິມທຸກຄົນຕ້ອງແບບຕື່ນເຕັ້ນຕະຫຼອດຫັ້ນນະ. ອາດຈະເປັນຄວາມຊື່ນຊອບສ່ວນຕົວຂອງບ່າວພິມແຫຼະ ທີ່ວ່າຊອບທຳຄລິບຖະໜົນກ່ຽວກັບປະເທດໄທທຸກຄົນ. ມາ ຄລິບນີ້ທຸກຄົນ ພາບອາດຈະສັ່ນແດ່ ເພາະວ່າເຂົາຖ່າຍອອກມາກໍຄ່ອນຂ້າງຈະອັນນັ້ນໜ້ອຍໜຶ່ງ ເພາະວ່າເປັນການຂີ່ພາຣາມໍເຕີນະທຸກຄົນ ຖ່າຍໃຫ້ດູ. ເປັນຖະໜົນທາງດ່ວນບໍນະ ຄົດຄ້ຽວລ້ຽວໂຄ້ງທຸກຄົນ ເປັນເລກສູນກັນເລີຍແຫຼະນະ ເຫັນບໍ່? ເປັນຕົວເລກສູນເລີຍທຸກຄົນ. ໂອ້ໂຫ ຍັງບໍ່ຈົບເທົ່ານັ້ນທຸກຄົນ ດຽວຈະເຫັນຊ່ວງທ້າຍໆ ຊ່ວງທ້າຍໆຈະໃຫຍ່ຍາວຂະໜາດໃດທຸກຄົນ. ນີ້ ໂອ້ມາຍກອດ ສວຍມາກທຸກຄົນ. ມາອີກຕື່ມຈຸດໜຶ່ງທຸກຄົນ ຈຸດນີ້ກະຍັງຜ່ານອັນນ່າ ສວນກະເສດຢູ່ນະທຸກຄົນ ເປັນທົ່ງນາ ແລ້ວກະສວນກະເສດຂອງພີ່ນ້ອງຊາວໄທບໍນະ. ແລ້ວກະມີບ້ານເປັນຈຸດໆໄປ ແຕ່ວ່າເສັ້ນທາງນີ້ຈະເລີນໄປໝົດແລ້ວຈ້າທຸກຄົນ. ສຸດຍອດ Amazing Thailand. ອອກຈາກເມືອງແລ້ວກະເຂົ້າມາໃນເມືອງເດ້ທຸກຄົນ ໝູ່ບ້ານ ເປັນເມືອງບໍ ຫຼືວ່າໝູ່ບ້ານທຸກຄົນເຂົາລຽກ. ໂອ້ໂຫ ບໍ່ຜິດຫວັງແນ່ນອນທຸກຄົນ ທຸກຄລິບເອົາມາໃຫ້ເບິ່ງ ຖະໜົນແບບສຸດລູກຫູລູກຕາກັນເລີຍກັບພາບມຸມສູງ. ແຕ່ວ່າເປັນຫຍັງບ່າວພິມຈຶ່ງຊອບທຳຄລິບພາບມຸມສູງທຸກຄົນ ເພາະວ່າມັນຈະເຫັນຄວາມລະອຽດນະທຸກຄົນ ຄວາມລະອຽດຂອງຈຸດນັ້ນໆ ທີ່ວ່າມີການຖ່າຍອອກມາ ຄືທີ່ທຸກຄົນເຫັນນີ້ແຫຼະ ຖືວ່າເປັນຖະໜົນທີ່ວ່າສວຍກັນເລີຍນະ. ຖ້າວ່າເອົາຄລິບແບບມຸມດ້ານລ່າງມີເຍອະທຸກຄົນ ແຕ່ວ່າມັນຄ່ອນຂ້າງທີ່ຈະໜ້າເບື່ອແລ້ວແຫຼະ ຫຼາຍຄົນກໍຂັບລົດຜ່ານກໍຄົງຈະແບບເຫັນມຸມເດີມໆ ແຕ່ວ່າຊ່ອງຂອງຄຸນພິມກໍທຳມານານແລ້ວນະ ເອົາຄລິບມຸມສູງມາໃຫ້ດູທຸກຄົນ ມັນຈະໄດ້ເຫັນຫຍັງທີ່ວ່າແບບໜ້າສົນໃຈຫຼາຍກວ່າຫັ້ນ ແລ້ວກະຄວາມສວຍງາມຂອງ ຫຼັກໆ ກະຄວາມສວຍງາມຂອງຖະໜົນນີ້ທຸກຄົນ. ໂອ້ມາຍກອດ ພີ່ນ້ອງ ໂອ້ມາຍກອດ ທຸກຄົນ ຈະກີ່ເສັ້ນກີ່ສາຍກີ່ເລນກໍໃຫ້ນັບເອົາກໍແລ້ວກັນນະ ເຍອະຊະເຫຼືອເກີນ ບ່າວພິມກໍນັບບໍ່ທັນດອກທຸກຄົນ. ວ້າວ ຖະໜົນບາຍພາສ ບາຍພາສນີ້ ບ່າວພິມກໍຍັງບໍ່ທັນໄດ້ໄປດູຄວາມໝາຍຊ້ຳທຸກຄົນ ບາຍພາສຄວາມໝາຍຄືອະໄລ? ສວຍມາກທຸກຄົນ. ເອີຍ ພີ່ນ້ອງ ຈະມີສັກຄັ້ງໃນຊີວິດໄໝທີ່ວ່າຈະໄດ້ໄປຢຽບພື້ນຖະໜົນຂອງປະເທດໄທ? ກັບເຂົ້າມາໃນຕົວເມືອງທຸກຄົນ ຕົວເມືອງນີ້ກໍບໍ່ນ້ອຍໜ້າແນ່ນອນນະ ມີອຸໂມງລອດພື້ນຖະໜົນອີກທຸກຄົນ ເຫັນບໍ່? ຈຸດທີ່ມີລົດວິ່ງເຂົ້າໄປມຸມແຈນະ ມີອຸໂມງລົດລອດພື້ນຖະໜົນໄປກັບ ໂອ້ມາຍກອດ ແລ້ວກໍມີທາງຖະໜົນດ້ານຂ້າງ. ມາດູໃກ້ໆກັນທຸກຄົນ ອັນນີ້ກໍຄົງຈະສົດໆຮ້ອນໆນະ ເພາະວ່າເສັ້ນຈະລາຈອນຍັງບໍ່ທັນໄດ້ນັ້ນເລີຍ ຫຼືວ່າທຳມານານແລ້ວບໍ ຄືວ່າມີຈຸດທີ່ວ່າລ້າໄດ້ແລ້ວທຸກຄົນນະ. ສວຍມາກທຸກຄົນ. ອີກຕື່ມຈຸດໜຶ່ງທຸກຄົນ ນີ້ ດູກັນເລີຍຈ້າ. ຜູ້ໃດຊື່ນຊອບຄືບ່າວພິມເດ້ທຸກຄົນ ອາດຈະຝອຍເຍອະ ພູດເຍອະໄປໜ້ອຍນະທຸກຄົນ. ສຳລັບບ່າວພິມ ຫຼືວ່າຂີ້ໂມ້ ບໍ່ແມ່ນຂີ້ໂມ້ນະທຸກຄົນ ນີ້ກໍຄືເຮົາເວົ້າ ເຮົາພູດຕາມຄວາມຈິງທີ່ວ່າເຫັນຢູ່ໃນຄລິບເລີຍ. ງາມຂະໜາດໃດກໍຖາມໃຈເທີດູ. ນີ້ ສວຍມາກທຸກຄົນ ຈຸດນີ້ ດ້ານລ່າງຄືຖະໜົນອະໄລ ເໝືອນກັບລານຈອດເຄື່ອງບິນເລີຍທຸກຄົນ. ໂອ້ມາຍກອດ ທີ່ນີ້ປະເທດໄທນະຈ້າທຸກຄົນ. ສວຍສຸດໆ ໂດນໃຈທຸກຄລິບ ໂດນໃຈທຸກຄລິບຈິງໆທຸກຄົນ. ຜູ້ໃດມີຄວາມຄິດເຫັນອັນໃດ ຢ່າລືມຄອມເມັນກັນເຂົ້າມາ ແລ້ວກໍບ່າວພິມຂໍຖາມທຸກຄົນ ຖະໜົນບາຍພາສຄວາມໝາຍຄືອະໄລວະ? ພາສາອັງກິດບ່າວພິມກໍຄ່ອນຂ້າງຈະປຶກແດ່ທຸກຄົນ. ຕື່ນຕາຕື່ນໃຈກັນໄປທຸກຄົນ ກັບຖະໜົນຂອງປະເທດໄທ ທີ່ພີ່ນ້ອງຊາວໄທອີກຕື່ມຫຼາຍລ້ານຄົນຍັງບໍ່ເຄີຍເຫັນວ່າ ຖະໜົນ ແລະ ເສັ້ນທາງຂອງບ້ານຕົວເອງຈະສວຍງາມຂະໜາດນີ້. ຖ້າວ່າຜູ້ໃດເຄີຍເຫັນຄອມເມັນມາ, ຜູ້ໃດບໍ່ເຄີຍເຫັນຕັ້ງແຕ່ເກີດ ຫຼືວ່າເພິ່ງກໍເຄີຍເຫັນ ຄອມເມັນມາບອກພິມກໍແລ້ວກັນທຸກຄົນ. ຂອບຄຸນຫຼາຍໆທີ່ວ່າຢູ່ກັບຄຸນພິມຈົນຈົບນະທຸກຄົນ. ຂໍໃຫ້ທຸກຄົນໂຊກດີ ສຸຂະພາບຮ່າງກາຍແຂງແຮງເດີພີ່ນ້ອງ. ຂອບຄຸນຫຼາຍໆ.